ວັນທີ 8 ກໍລະກົດ 2026 ນີ້ ເຊິ່ງເປັນມື້ທີສອງຂອງການທັດສະນະສຶກສາ ແລະ ຝຶກອົບຮົມພາຍໃຕ້ໂຄງການແກລມຊິວ ຫຼື ໂຄງການສ້າງຄວາມເຂັ້ມແຂງໃຫ້ສື່ມວນຊົນລາວ, ຄະນະນັກສື່ມວນຊົນຈາກຫົກແຂວງພາກກາງ ແລະ ພາກໃຕ້ ໄດ້ເຂົ້າຢ້ຽມຊົມ ແລະ ເກັບກຳຂໍ້ມູນຕົວຈິງ ຢູ່ອຸທິຍານແຫ່ງຊາດນາກາຍ-ນ້ຳເທີນ ໂດຍການຕ້ອນຮັບຢ່າງອົບອຸ່ນຈາກທ່ານ ເຕືອນໃຈ ພົງຄຳພັນ ຫົວໜ້າກອງຄຸ້ມຄອງອຸທິຍານແຫ່ງຊາດນາກາຍ-ນ້ຳເທີນ. ໃນໂອກາດນີ້, ທ່ານ ເຕືອນໃຈ ພົງຄຳພັນ ໄດ້ລາຍງານໃຫ້ຮູ້ເຖິງສະພາບລວມຄວາມອຸດົມສົມບູນທາງດ້ານຊີວະນານາພັນ, ລວມທັງວຽກງານການຄຸ້ມຄອງ ແລະ ປົກປັກຮັກສາຜືນປ່າແຫ່ງນີ້. ຈາກນັ້ນ, ຄະນະນັກສື່ມວນຊົນທັງໝົດໄດ້ເຂົ້າເກັບກຳຂໍ້ມູນ ແລະ ຖ່າຍພາບຢູ່ພາຍໃນສູນຂໍ້ມູນຂ່າວສານຂອງອຸທິຍານ. ໃນມື້ດຽວກັນ, ຄະນະນັກສື່ມວນຊົນຈາກຫົກແຂວງພາກກາງ ແລະ ພາກໃຕ້ ຍັງໄດ້ເດີນທາງເຂົ້າຢ້ຽມຊົມຫົວຜະລິດໄຟຟ້າຂອງບໍລິສັດນ້ຳເທີນ 2 ເຊິ່ງໄດ້ຮັບຟັງການບັນຍາຍຈາກວິຊາການຮັບຜິດຊອບຢ່າງລະອຽດ ກ່ຽວກັບຂັ້ນຕອນ ແລະ ເຕັກໂນໂລຊີການຜະລິດໄຟຟ້າຈາກພະລັງງານນ້ຳທີ່ເປັນມິດຕໍ່ສິ່ງແວດລ້ອມ ແລະ ການບໍລິຫານຈັດການນ້ຳໃຫ້ເກີດປະໂຫຍດສູງສຸດ. ສະບາຍດີ, ຂ້າພະເຈົ້າຊື່ ບົວຄຳ ດວງປັນຍາ, ເປັນຫົວໜ້າໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນລາວ ຫຼືວ່າໂຄງການແກມຊິວ. ໃນມື້ນີ້ເນາະ, ທາງຄະນະພວກເຮົາໄດ້ນຳພາຜູ້ເຂົ້າຮ່ວມຈາກສີ່ແຂວງພາກໃຕ້ ແລ້ວກະສອງແຂວງພາກກາງ ມາທັດສະນະສຶກສາຢູ່ທີ່ບໍລິສັດນ້ຳເທີນ 2 ເຊິ່ງວ່າຫົວຂໍ້ໃນການທັດສະນະສຶກສາຄັ້ງນີ້ແມ່ນການທ່ອງທ່ຽວໂດຍການອະນຸລັກສິ່ງແວດລ້ອມ ໂດຍຊຸມຊົນມີສ່ວນຮ່ວມເນາະ, ເຊິ່ງວ່າເຮົາຈະມາເບິ່ງກ່ຽວກັບການປົກປັກຮັກສາສິ່ງແວດລ້ອມຢູ່ທີ່ບໍລິສັດນ້ຳເທີນ 2 ວ່າເພິ່ນມີການປົກປັກຮັກສາ ແລ້ວກະເອົາຊຸມຊົນເຂົ້າມາມີສ່ວນຮ່ວມແນວໃດກັບກິດຈະກຳຂອງບໍລິສັດເຂົາເຈົ້າເນາະ, ເຊິ່ງວ່າຈຸດປະສົງໃນການຝຶກອົບຮົມໃນຄັ້ງນີ້ຫັ້ນແມ່ນເພື່ອເປີດມຸມມອງໃຫ້ແກ່ບັນດານັກຂ່າວຕາງໜ້າພາກກາງ ແລ້ວກະພາກໃຕ້ຂອງພວກເຮົາເນາະ ໃຫ້ມີຄວາມເຂົ້າໃຈກ່ຽວກັບເລື່ອງການອະນຸລັກຮັກສາສິ່ງແວດລ້ອມ. ນອກຈາກນັ້ນເນາະ ກະມີເອີ້ນວ່າໃຫ້ເຂົາເຈົ້າເຂົ້າໃຈກ່ຽວກັບການທ່ອງທ່ຽວຢູ່ໃນ ສປປ ລາວ ຂອງພວກເຮົາ ແລະ ທ່ອງທ່ຽວແນວໃດເພື່ອຮັກສາສິ່ງແວດລ້ອມ ແລ້ວກະເອົາຊຸມຊົນເຂົ້າມາມີສ່ວນຮ່ວມ. ທັງນີ້ທັງນັ້ນກະເພື່ອໃຫ້ເຂົາເຈົ້າມີຂໍ້ມູນ ແລ້ວກະມີຄວາມເຂົ້າໃຈກ່ຽວກັບການພັດທະນາສີຂຽວຍືນຍົງ ທີ່ທາງພາກລັດຖະບານຂອງພວກເຮົາ ກໍຄືທາງໂຄງການຂອງພວກເຮົາຫັ້ນ ໄດ້ເນັ້ນໜັກໃຫ້ກັບຜູ້ເຂົ້າຮ່ວມຂອງພວກເຮົາໃນຄັ້ງນີ້ເຈົ້າ. ຈຸດປະສົງຫຼັກຂອງການລົງທັດສະນະສຶກສາໃນຄັ້ງນີ້ ແມ່ນເພື່ອສ້າງໂອກາດໃຫ້ນັກສື່ມວນຊົນໄດ້ສຳຜັດກັບວຽກງານຕົວຈິງ, ໂດຍສະເພາະແມ່ນການເນັ້ນໃສ່ເລື່ອງການອະນຸລັກຮັກສາສິ່ງແວດລ້ອມໂດຍຊຸມຊົນມີສ່ວນຮ່ວມ, ເພື່ອໃຫ້ຄະນະນັກສື່ມວນຊົນນຳໄປຜັນຂະຫຍາຍ ແລະ ນຳສະເໜີຂໍ້ມູນຂ່າວສານໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ. ໂຄງການແກມຊິວແມ່ນຈັດຕັ້ງປະຕິບັດໂດຍສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບອົງການແຄລາວ ໂດຍການສະໜັບສະໜູນທຶນຈາກສະຫະພາບເອີຣົບ, ເຊິ່ງການລົງພື້ນທີ່ໃນຄັ້ງນີ້ເປັນການຍົກລະດັບຂີດຄວາມສາມາດໃຫ້ແກ່ນັກສື່ມວນຊົນ ໃນການຜະລິດເນື້ອຫາຂ່າວທີ່ມີຄຸນນະພາບ ແລະ ເຂົ້າເຖິງປະຊາຊົນໄດ້ຢ່າງມີປະສິດທິພາບ.